າຍດີທຸກຄົນ ມື້ນີ້ສາວລິນຊິມາຫວ່ານແຫເອົາປາເມືອທອດກິນ. ປາກໍຢາກ ປາໜອງ ປາໜອງມາເກືອເອົາທຸກຄົນ ເອົາຫົວອາຫານໝູມາເກືອເອົາ. ບໍ່ມີແນວກິນຕອນເຊົ້າພີ່ນ້ອງ. ປາກໍຊິເປັນພວກປາເຂັງ ປາຄໍ່ ຫຼືວ່າປານິນ ປາລ້ຽງ. ເຮົາຊິເອົາຫົວອາຫານໄປເກືອທຸກຄົນ. ປາກັບປາເຮົາລ້ຽງໄວ້ກໍຄືຊົງຊິບໍ່ອີກ. ຜູ້ປາເຂັງກໍເປັນແຜ່ນເປັນແຜ່ນ ເພິ່ນຢາກຂຶ້ນ. ໄວ້ສັກພັກໜຶ່ງແລ້ວເຮົາຈັ່ງຊິມາຕຶກພີ່ນ້ອງ. ມາແລ້ວພີ່ນ້ອງ ມາແລ້ວ ປາມາແລ້ວເດີທຸກຄົນ. ປາໃນຄຳໂຕບັກໃຫຍ່ໆໜຶ່ງພີ່ນ້ອງ ເຫຼືອງເອີເຮີ. ປາລ້ຽງໄວ້ ປາລ້ຽງໄວ້ ແຕ່ວ່າສາວລິນນະບໍ່ຮູ້ວ່າມີປາໃນຄຳໃຫຍ່ທຸກຄົນ. ໄປແລ້ວ. ມາອີກແລ້ວພີ່ນ້ອງ ມາອີກແລ້ວ. ເຫັນບໍ່ພີ່ນ້ອງ? ສ່ຳຝ່າມືທຸກຄົນ. ໂອ້ ປ້າ ພີ່ນ້ອງ ໝານມາ. ໄປແລ້ວ ໄປແລ້ວ. ປາຕະພຽນນ້ອຍເພິ່ນໃຫ້ປ່ອຍ ເອົາແຕ່ປາເຂັງ ເອົາປາເຂັງເມືອທອດ. ຄັນບໍ່ທອດນະກິນຍາກເນາະ ທອດມັນກອບໆ. ຮູ້ສຶກວ່າຢາກປົດຍາກແດ່. ປາເຂັງນີ້ ຂີ້ເພິ່ນຫຼາຍ. ໂຕໃຫຍ່ໆເລີຍ. ນີ້ທຸກຄົນ ເຮົາຊິເອົາປາເຂັງນີ້ໄປນອກເກືອກ່ອນພີ່ນ້ອງ ເຮົາຈະຊິນຳໄປທອດ. ນີ້ພີ່ນ້ອງ ໝໍ້ເດືອດແລ້ວທຸກຄົນ. ທອດໃຫ້ເພິ່ນກອບໆ ທຸກຄົນ. ຈຶ່ງກິນງ່າຍ. ປາເຂັງນີ້ເໝາະກັບການທອດ ປີ້ງກໍກິນຍາກ ອູກໍກິນຍາກ ແຕ່ວ່າຄັນທອດນີ້ກິນໄດ້ເບິດ ກິນໄດ້ເບິດທັງກະດູກກະດ້ຽວ. ອັນນີ້ເປັນຫອຍເຊີຣີເດ້ພີ່ນ້ອງ ຫອຍເຊີຣີນ້ອງພໍ່ໃຫຍ່ ຫອຍທີ່ເຮົາລ້ຽງໄວ້ ມີແຕ່ແນວລ້ຽງໆເນາະ. ໄປຫາເກັບບ່ອນທີ່ເຂົາເຈົ້າມີຫອຍເຊີຣີຕັ້ງແຕ່ນ້ອຍ ເພິ່ນຈະມີເກາະນີ້ທຸກຄົນ ສາວລິນເອົາມາປ່ອຍ ເພິ່ນກໍອອກແມ່ແຜ່ລູກ. ອັນນີ້ໜ້າຊິເປັນລູກເພິ່ນ ໃຫຍ່ແລ້ວ. ອັນນີ້ໜ້າຊິເປັນອັນໃຫຍ່ໆ ມັນນີ້ໜ້າຊິເປັນອັນໝາກຫອຍທີ່ສາວລິນເອົາມາປ່ອຍໜ່ວຍນ້ອຍໆ. ຫວ່າງເດືອນ 6 ນີ້ນະ ປ້າ ພີ່ນ້ອງ ໄຂ່ເພິ່ນນະຫຼາຍຫຼາຍ ເຕັມແຕ່ປາດຫົວພໍ່ໃຫຍ່ ພໍໄດ້ເກັບກິນແລ້ວ. ສາວລິນວ່າຊິເອົາໃຫ້ມັນກອບໆ ທຸກຄົນ ຈັ່ງບໍ່ມີກ້າງ ທອດໃຫ້ເພິ່ນກອບໆ. ກິນກັບຕຳບັກຫຸ່ງ ທອດປານີ້ພີ່ນ້ອງ ກິນກັບຕຳບັກຫຸ່ງ ແຊບໆ. ປາເຂັງນານີ້ນະ ເໝາະກັບການທອດນີ້ແຫຼະພີ່ນ້ອງ ຈັ່ງຊິກິນງ່າຍນີ້. ຄັນບໍ່ທອດລະ ໂອ້ຍ ກິນນະຍາກ ຍາກ. ອັນນີ້ນະໄຄແນ່ພີ່ນ້ອງ ຄັນທອດນະ ກິນເບິດໂຕເລີຍ. ນີ້ໃກ້ຊິພໍແລ້ວທຸກຄົນ. ສາວລິນວ່າຊິທອດໃໝ່ໆ ສາວລິນວ່າຊິທອດໃຫ້ມັນກອບໆແດ່ຈັກໜ່ອຍເນາະ. ໄດ້ແລ້ວ ແລ້ວລະທຸກຄົນ. ນີ້ທຸກຄົນ ເຮົາທອດແລ້ວລະພີ່ນ້ອງ. ກິນແບບງ່າຍໆໂລດ. ທອດປາເຂັງກິນກັບແຈ່ວໂລດພີ່ນ້ອງ. ໂຕລະຄຳ ໂຕນ້ອຍໆແບບນີ້. ຂໍຕົວລາກ່ອນເດີທຸກຄົນ ບັດນີ້ກິນເຂົ້າອີ່ມແລ້ວ.